ໂອ້ ຄອມກະຊ້າ. ມາຊ່ອຍເອກະສານ. ເອກະສານຫຍັງນີ້? ຈາກພາກສ່ວນໃດ ກ່ຽວກັບຫຍັງ ກໍຄືບໍ່ເວົ້າເລີຍຊັ້ນເອົາ? ເກີດເຄື່ອງລົດ ຍິງແທ້ນ້ຳຕານຕົກຫວາ? ກໍຍັງວ່າບໍ່ໄດ້ໃຈຮ້າຍ. ອາລົມບໍ່ດີຫວາ? ກໍຍັງບອກແລ້ວວ່າບໍ່ໄດ້ໃຈຮ້າຍ. ເກີດຂາດຈັກຈອກບໍ່? ແຕ່ວ່າຈອກໜຶ່ງກໍດີ. ດຽວນ້ອງເອັດກໍກອກໝົກໃຫ້. ນີ້ເລີຍຮ້ານກາກ້າຊານົມໄຂ່ມຸກທີ່ຈະມາດັບຮ້ອນໃຫ້ມື້ນີ້. ຢ່າງແລກທີ່ມັກເລີຍຄືບັນຍາກາດຮ້ານຂອງເພິ່ນໂຄດເກ໋ ຖ່າຍຮູບມຸມໃດກໍງາມ. ເມນູເພິ່ນກໍຈະມີຫຼາກຫຼາຍແບບ, ແຕ່ມື້ນີ້ເຮົາຈະມາແນະນຳເມນູກາກ້າໂອເວີໂຫຼດ, ມີມິວທີໂອເວີໂຫຼດກັບດາກຊັອກໂກແລັດໂອເວີໂຫຼດ ແລະ ເມນູໃໝ່ພຽວມັດຊາ. ຈອກນີ້ບອກເລີຍວ່າຫອມຊາຊັດເຈນ, ໃຜທີ່ເປັນສາຍມັດຊາຕ້ອງຈັດແນ່ນອນ. ແລະ ດາກຊັອກໂກແລັດໂອເວີໂຫຼດ ບອກເລີຍວ່າລົດຊາດກຳລັງພໍດີ, ຫອມນຸ້ມລະມຸນ, ສິ່ງທີ່ມັກເລີຍຄືບໍ່ລ້ຽນ ແລະກະໄຂ່ມຸກໜຶບໆ ກຳລັງພໍດີ. ສິດທິພິເສດ Membership Passport ເມື່ອຊື້ຄົບທຸກໆ 50 ພັນ ຈະໄດ້ໜຶ່ງສະແຕັມ. ທຸກຄົນສາມາດມາສະໝັກໄດ້ທີ່ໜ້າຮ້ານກາກ້າໄດ້ເລີຍ. ມາສະສົມສະແຕັມກັນຫຼາຍໆເດີ້. ສ່ວນຮ້ານກາກ້າແມ່ນຕັ້ງຢູ່ໜ້າກອກໝາກໂພນສີນວນເດີ້ທຸກຄົນ. ສຳລັບໃຜທີ່ຢາກຮູ້ວ່າຮ້ານຕໍ່ໄປເຮົາຈະໄປຮ້ານໃດ, ກົດໃຈ ແລະ ກົດຕິດຕາມກັນໄວ້ເລີຍ.